ເລາະບໍລິຈາກເຄື່ອງໃຫ້ເຂົາເຈົ້າພີ່ນ້ອງເນາະ. ແຕ່ວ່າມື້ນີ້ມາຫານ້ອງໃໝ່ກ່ອນ ນ້ອງໃໝ່ສາວແມ່ຮ້າງລູກໜຶ່ງເນາະ ຜູ້ທີ່ເກີດອຸບັດຕິເຫດພີ່ນ້ອງເນາະ ຜູ້ທີ່ອັນແຂນຫັກຫັ້ນນະ. ບໍ່ຮູ້ວ່າມື້ນີ້ລາວຢູ່ບ້ານບໍ່. ຍາຊົງ ຮະ? ໄປທາງໃດ? ໄປຫ້ວຍເພາະມາ. ສະບາຍດີ. ສະບາຍດີ. ອັນນີ້ຫຼານເດີ. ຫຼານ. ຄິດວ່າລູກຫູ. ເອົາ ເຈົ້າເດີ ກິນເຂົ້າໜົມໄດ້ແລ້ວບໍ່? ຮະ? ມາແລ້ວນະ. ສະບາຍດີ. ໄປເຮັດຫຍັງໃຫ້ພໍ່? ອາຍາ ກິນບໍ່ໄດ້ເທື່ອຕິ ຫຼິ້ນຊື່ ບໍ່ມີແຂ້ວເທື່ອ. ສັ່ງກິນແລ້ວ. ໂອ້ ສັ່ງກິນແລ້ວນີ້. ໄມ້ເດ້? ໄມ້ ອ່ະ ໄປຮູ້ກັບໄມ້ລອອ່ະ. ບອກໄມ້ມາດູ. ໄປຮູ້ໄມ້ລອ. ກິນເຂົ້າເນີ. ໂອ້ຍ ສະບາຍດີແມ່ນ້ອງໃໝ່ ນ້ອງໃໝ່. ມາທາງນີ້. ນ້ອຍ ເອົາ ອັນນີ້ແມ່ນລູກບໍ່? ໄມ້ ເອົາໃຫ້ນ້ອງເດີ. ເອົາ ລືມ ລືມ ລືມ. ໂດຍ ເອົາ ໂດຍ ສະບາຍດີ. ເອົາ ໄປກິນນຳແມ່ເດີ. ເບິ່ງໃຫ້ນ້ອງ ໃຫ້ໝູ່ແດ່ເດີ ໝູ່ເພື່ອນກິນນຳແດ່ເດີ. ອັນນີ້ເຄື່ອງບໍລິຈາກ ເບິ່ງ. ສະບາຍດີສາວລີ. ສະບາຍດີ. ໃຫ້ສາວລີ. ອັນນີ້ ບໍ່ມີໃຜນຸ່ງໄດ້ຕິນີ້ ຕ້ອງແມ່ນຜູ້ໃຫຍ່ວ່າ. ນ້ອງມຸກເພິ່ນຝາກເຄື່ອງມາໃຫ້ບໍລິຈາກພີ່ນ້ອງເນາະ. ຜູ້ໃດນຸ່ງໄດ້ນີ້ນະ ເອົາໃຫ້ໝົດນັ້ນແຫຼະ ຜູ້ລະໂຕເບິ່ງ. ໃສ່ຕົວນີ້ມາ ໃສ່ຕົວນີ້. ເອົາໃຫ້ອັນພໍ່ກໍໄດ້ ໃຫ້ນີ້ ນີ້ ໃຫ້ລຸງນີ້ກໍໄດ້. ໃຫ້ ເນື້ອຕິກອງລູກເກົ່າລະຫໍ. ເອົາຫວາ. ເອົາເລີຍ. ເຂົ້າມາ. ໂດຍ ຂອບໃຈ. ຂອບໃຈຫຼາຍເດີ. ໂດຍ ເສື້ອກິລາ ມັນເປັນອັນເສື້ອ ອັນເປັນມືສອງເດີ ແບບເຂົາເຈົ້າໃສ່ສອງສາມສີ່ຫ້າມື້ ເຂົາເຈົ້າກໍບໍ່ມັກບໍ່ໃສ່ນະ. ໂອ້ ນ້ອງໃໝ່ຜູ້ໃຫຍ່ເນາະ. ໃສ່ບໍ່ໄດ້ຕິອັນນີ້. ໃສ່ບໍ່ໄດ້ ໃຫ້ຫຼານ ໃຫ້ຫຼານ. ໃຫ້ນ້ອງນາລີກັນ. ຫື ມີໃສ່ໄດ້ບໍ່? ໄດ້ນະ. ນ້ອຍຕິ. ໄມ້ໃສ່ໄດ້ບໍ່? ເອົາ ຍັງມີເງິນກໍ ມີເງິນຢູ່ເນາະ. ເງິນບາດ ເງິນບາດຕິ. ເງິນຫວຽດ. ຫາເງິນຫວຽດ ເບິ່ງ ເງິນຫວຽດນາມ ເບິ່ງເນາະ. ຊື້ຂະໜົມໄດ້ປະມານສາມສີ່ຖົງນີ້ແຫຼະນີ້ນະ. 6,000 ນະ. ອັນນີ້ 6,000 ເອົາໄວ້ເລີຍ. ເງິນຫວຽດນາມ. ຖ້າເປັນເງິນກີບເຮົາກໍປະມານ ໝົດນະ ອັນນີ້ 6,000 ເນາະ ປະມານ 4,000 ນີ້ແຫຼະ 4,000 ກີບ. ເງິນບາດເດ້ເນາະ. ບໍ່ແມ່ນເງິນບາດ ເງິນຫວຽດນາມ. ບໍ່ເອົາເງິນບາດໃສ່ ເນາະ ເງິນບາດ ເງິນໂດລາເນາະ. ແມ່ນໜ້ອຍ ໄດ້ແລ້ວບໍ່? ຄົບແລ້ວບໍ່? ເຄື່ອງເດັກນ້ອຍບໍ່ມີເທື່ອ ມີແຕ່ເຄື່ອງຜູ້ໃຫຍ່. ເອົາເຄື່ອງມ້ຽນກ່ອນກໍໄດ້ ເຮົາພາອ້າຍເບິ່ງບ່ອນຊິເຮັດຫ້ອງນ້ຳນີ້ນະ ວ່າຊິມີ FC ຊິຊ່ວຍຢູ່ ແຕ່ເພິ່ນຍັງບໍ່ພ້ອມເທື່ອ. ໃຫ້ອ້າຍນຶກນີ້ມາເບິ່ງກ່ອນ ວ່າເປັນແນວໃດ ແລ້ວຜູ້ໃດເຮັດໃຫ້ນີ້. ເພິ່ນວ່າຊິຊ່ວຍປະມານ 6,000 ນີ້ແຫຼະ 6,000 ບາດວ່າຊັ້ນເນາະ. FC ວ່າຊິຊ່ວຍແປງຫ້ອງນ້ຳໃຫ້. ໄອ້ວັດກ່ອນ. ຮະ? ເຮັດຢູ່ໃສ? ໄອ້ວ່າເຮັດປັ້ນ ເຮັດຢູ່ນີ້ຫວາ? ຢູ່ບ່ອນໃດຫັ້ນນະ? ຢູ່ບ່ອນໃດ? ວັນນີ້ຊື່ໆແຫຼະ. ຂຸດເອົາຫວາ? ຂຸດອັນເຮືອນມັນນະ ເຮືອນນະ. ຂຸດເນາະ. ເຮົາອີກຂຸດເລີຍ. ຂຸດເຮັດ ໃສ່ທໍ່ ໃສ່ທໍ່ຢູ່ພຸ້ນ. ລອມັນກໍບໍ່ແມ່ນເຮົານະ. ເອົາ ມັນ ອັນນີ້ກໍຕຸດໃຫຍ່ລະ ດິນເຮົາກໍຮອດ ຮອດໃສ? ຮອດເຂດທາງນີ້. ອໍ ມາບ້ານນີ້ຊິ ບ້ານນັ້ນລະກໍແມ່ນເຂົາລະ. ເຮັດນີ້ກໍບໍ່ໄດ້ອີກເນາະ ມັນເປັນເຮືອນເນາະ. ນີ້ກໍແມ່ນເຮືອນອ້າຍລະ ລະຕ້ອງເຮັດ ຕັດໄມ້ນີ້. ຕັດອັນມະຂາມນີ້ຖິ້ມເນາະ. ໂດຍ. ແລ້ວກໍຂຸດຢູ່ຫັ້ນພີ່ນ້ອງເນາະ. ມີ FC ຜູ້ໃຫຍ່ໃຈບຸນເພິ່ນວ່າຊິຊ່ວຍເຫຼືອນ້ອງ ນ້ອງໃໝ່ຢູ່ວ່າຊັ້ນເນາະ ປະມານ 6,000 ບາດເນາະ 6,000 ບາດນີ້ກໍປະມານ 3 ລ້ານປາຍໜ້ອຍໜຶ່ງພີ່ນ້ອງ. ທີ່ຕົ້ນນ້ອງບໍ່ມີຫ້ອງນ້ຳເນາະ ພໍ່ກໍປ່ວຍ ນ້ອງໃໝ່ກໍປ່ວຍເນາະ ແຂນຫັກພີ່ນ້ອງ ຍັງໃສ່ເຫຼັກຢູ່ເນາະ ນ້ອງໃໝ່ສາວແມ່ຮ້າງລູກໜຶ່ງເນາະ ແມ່ນບໍ່ ຫຼືລູກສອງ? ຜູ້ໜຶ່ງ ຜູ້ໜຶ່ງນະ ສາວແມ່ຮ້າງລູກໜຶ່ງ. ບໍ່ຮູ້ວ່າອີ່ຫຍັງ ປ່ອງອັນນັ້ນ ປ່ອງເທົ່າໃດ ທໍ່ມັນນະ? ບໍ່ຮູ້ ຄັນອ້າຍນະ ເຄີຍໄປ ເຂົາກໍຈ້າງລາວ ເຄີຍເຮັດ ເຮັດຢູ່ນະ. ໂອ້ ເຮົາບໍ່ຖ້າຈ້າງເຂົາກໍໄດ້ເນາະ. ອ້າຍເຮັດເອງໄດ້ບໍ່? ຊັ້ນກໍປະຢັດງົບໄປເດ້ເນາະ. ໂອເຄ ມາຢູ່ບ່ອນຮົ່ມ ຕາກແດດແລ້ວເນາະ. ໂອ້ ອັນນີ້ ຕັດໃຫ້ງົວກິນ ໃຫ້ງົວກິນ ອ້າຍກໍກິນໄດ້ຢູ່. ນັ່ງເລີຍ ບໍ່ຢືນກໍໄດ້ ຕັດໃຫ້ງົວກິນ. ມານັ່ງ ມື້ນີ້ມາເບິ່ງຊື່ໆ ມາຢາມເບິ່ງຊື່ໆ ມາເບິ່ງ ມາສຳຫຼວດເບິ່ງອັນບ່ອນເຮັດຫ້ອງນ້ຳຊື່ໆ. ແຕ່ວ່າ FC ເພິ່ນຍັງບໍ່ພ້ອມ. ບ່ອນໄລ່ມັນຫຼອກ ເຮັດບ່ອນໃດກໍໄດ້. ຫ້ອງນ້ຳນະ. ເຮັດບ່ອນໃດກໍໄດ້ເນາະ ເຮັດບ່ອນໃດກໍໄດ້. ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງ ຫາໄປກ່ຽວເຂົ້າມາ ໄປກ່ຽວເຂົ້າມາຮອດ. ນ້ອງໄປກ່ຽວເຂົ້າມານະ? ແລ້ວນ້ອງຈັບແນວໃດ ກ່ຽວແນວໃດ? ເອົາມືວັນນີ້ກ່ຽວຊື່ໆ. ຮະ? ເອົາເບືອນນີ້ ແລ້ວຈັບ ກ່ຽວ ໃຜຈັບໃຫ້? ເຮົາກໍຕັບມີມິດໜ້ອຍໜຶ່ງລະ ຕອນເຮົາ ຕັບເດ້ ຢ່ອງລະຕັບ ມັນເອົາມິດ ມືດຽວນະ ທັງກ່ຽວທັງ ບໍ່ກ່ຽວ ລະຕົວນີ້ກໍຈັບໜ້ອຍໜຶ່ງ ມີຕັບນະ ມີນ້ອຍໆກໍຈັບ ກໍຕັບນະ. ມັນຕັບຟາກມາ ເຮົາຄ່ອຍມັດ ຕັບເອົາຫ່ວງມັນຊື່ໆ. ເອົາຫ່ວງເຂົ້າຫັ້ນຊື່ໆ. ຢູ່ນີ້ມີບໍ່? ມີຫວາ? ເອົາມາເບິ່ງດູແມ່ ແນວໃດນະ? ບໍ່ມີກ່ຽວ ມີຕັບ ບໍ່ ລາວນີ້ແບບເຮັດເບື້ອງດຽວນະ. ໃສ່ຫັ້ນລາວຄ່ອຍກ່ຽວ ລາວໄດ້ຫຼາຍ ລາວຄ່ອຍໄປໝັກໄວ້. ຂ້ອຍກໍໄປໃສ່ຄິດຕົວລະ ໄປຕັດ ນະ ຕັດເວ້ນ. ເປັນຫຍັງນະ ຄືວ່າສັ່ນໆຢູ່? ຮະ? ກໍສັ່ນເວີດນີ້ຈ້ະ. ບໍ່ ອັນນ້ອງໄມ້ຄືວ່າມືສັ່ນຢູ່ຈັ່ງຊີ້ ເປັນຫຍັງ? ຮະ? ຫຼືວ່າຢາກເຂົ້າ? ຮະ? ເມື່ອຍເນີ. ໂອ້ ເມື່ອຍຈົນມືສັ່ນເລີຍ. ໂອ້ ເບິ່ງອຸປະກອນກ່ຽວເຂົ້າຂອງນ້ອງເນາະ ມືດຽວ ເບິ່ງ ເຮັດຈັ່ງຊີ້ນະ. ໂອ້ ອ້າຍເຮັດບໍ່ເປັນ. ລະວັງໄດ໋ ມັນຄົມກ່ອນ. ບໍ່ເປັນແລ້ວຕັດມືກໍ ແມ່ນ ຕັດມື ຕັດມື. ໃສ່ໝົດເລີຍນະ ແລ້ວເອົາ ໃຫ້ລາວເຮັດນີ້ເດ້. ເອີຍ ຄືສ້າງ ອໍ ມັນມາທາງນີ້. ເຮັດເປັນ ເອົາເບື້ອງຂວາ ແລ້ວເຮົາ ສົມມຸດວ່າເຂົ້າເປັນຕົວນີ້ ແລ້ວເຮົາກໍຕັບໄວ້ນີ້ນະ. ເອົາຫ່ວງນະ. ອຸ້ຍ ລຳບາກແທ້ເນາະ. ບໍ່ລຳບາກໄດ໋ ໄວ ເຮົາສັ່ງມັນກໍໄວ ກໍໄວ ເວດນີ້ກໍໄວ. ເອົາ ອັນນີ້ມີແຕ່ເອົາແຕ່ຫ່ວງມັນຊື່ໜຶ່ງ. ເອົາແຕ່ຫ່ວງມັນຊິໄດ້ ບໍ່ໄດ້ເບົາໄດ໋ ນະ. ສົມມຸດວ່າ ເອົາບໍ່ໄດ້ ແລ້ວຄົນອື່ນນີ້ ຄົນອື່ນເຮັດຄືກັນບໍ່ ຫຼືວ່າກ່ຽວ? ບໍ່ ເອົາແຕ່ອັນຜູ້ບໍ່ເອົາ ຜູ້ບໍ່ເອົາກ່ຽວ ເອົາອັນນີ້ກໍໄດ້ ກ່ຽວແລ້ວເອົານີ້ ເອົາອັນນີ້ ມັນຢູ່ໄກທາງລົດນະ. ແລ້ວເຮົາຢູ່ໄກທາງ ຖ້າເຂົາຢູ່ໄກແລ້ວເຮົາກໍກ່ຽວໄປນີ້ເອົາມາລອງ ໂດຍ ປັ່ນ. ລຳບາກເນາະ ມືດຽວ. ເຈົ້ານາງກີ້ ມື້ໃດເນາະຊິດີເນາະ. ອັນທັງສອງເບື້ອງເນາະ ເຂົາອັນນັ້ນເນາະ ເຮັດເນາະ ເຂົາປາດເນາະ ບໍ່? ເອົ້າ ທຳອິດອ້າຍຄິດວ່າມີແຕ່ເບື້ອງນີ້ ເບື້ອງໃນນີ້ຍັງບໍ່ເຫັນເທື່ອເດ້ ຫາກໍເຫັນ ເບິ່ງດູ ເບິ່ງຂ້າງໃນນີ້ດູ. ອັນນີ້ມັນຝ້າຍຫຍິບແມ່ນບໍ່? ເຫັນຢູ່ໜ້ອຍໜຶ່ງເນາະ. ຍັງ ເຮີ້ຍໆ ໆ ເຂົາຫຍິບລົງ ຄົນລາວລຸກ ເຮີ້ຍ ດຽວນີ້ມັນບໍ່ເຈັບແລ້ວ. ອັນທໍ່ຫ້ອງນ້ຳນີ້ບໍ່ຕັ້ງມາເທື່ອເນີ. ຕອນນີ້ຄື FC ໃຫ້ມາສຳຫຼວດມາເບິ່ງໄວ້ຊື່ໆ ເຂົາເຈົ້າຍັງບໍ່ໄດ້ຝາກເງິນມາເທື່ອ. FC ເພິ່ນໃຫ້ຖາມໄວ້ຊື່ໆ ເພິ່ນກໍວ່າຊິຊ່ວຍຢູ່ວ່າຊັ້ນເນາະ. ງົບປະມານ 6,000 ນີ້ແຫຼະ ເພິ່ນວ່າຊິຊ່ວຍ 6,000 ບາດ ປະມານ 3 ລ້ານປາຍນີ້ແຫຼະ. ກໍຄ່ອຍເຮັດໄປ ມື້ໃດເຮົາມີເງິນຈຶ່ງກໍ່ຈຶ່ງເຮັດອັນງາມໆ. 3 ລ້ານນີ້ກໍບໍ່ຮູ້ວ່າມັນຊິໄດ້ຢູ່ບໍ່ ສັງກະສີ ເປັນໄມ້ ບໍ່ເອົາຫຼາຍດອກ ຫົກແຜ່ນເນາະ ຫ້າຫົກແຜ່ນ ແລ້ວກໍເອົາເສົາມັນໄດ້ມີບໍ່? ໄມ້ເຮົາມີເຮັດໄດ້ບໍ່? ເອົາໄມ້ທຳມະດາເຮັດນີ້ ຄືມີ ມີຢູ່ ຖ້າເຮົາເຮັດແລ້ວເຮົາໄປຕັດໄມ້ຊາຍຢູ່ພຸ້ນ. ອໍ ອັນນັ້ນກໍແມ່ນດິນເຮົາ. ຕັດໄມ້ອັນເຮັດເສົາມັນກໍໄດ້ທຳມະດາໄປກ່ອນ. ເມື່ອໃດມີງົບເຮົາຈັ່ງຄ່ອຍເຮັດໄປ ທະຍອຍເຮັດໄປ ເທື່ອເລັກເທື່ອນ້ອຍ. ມີແຕ່ຝາມັນກໍຕັດເອົາໄມ້ໄຜ່ ໄມ້ຫົກ ໄມ້ຊ້າງມາໃສ່ກໍໄດ້ເນາະ. ແລ້ວກໍເອົາຜ້າບັດມາບັງກ່ອນ ຄັນງົບບໍ່ພໍເນາະ. ເພິ່ນກໍຢາກຊ່ວຍ ເຂົາກໍດີຕົນສົງສານນ້ອງໄມ້ນີ້ແຫຼະ ເຮັດວຽກບໍ່ເປັນ ມີແຕ່ມືດຽວນີ້ລຳບາກ. ກ່ຽວເຂົ້າກໍຍັງເອົາແຕ່ອັນນີ້ເຮັດກ່ຽວ ພີ່ນ້ອງເນາະ. ກໍເປັນ ນະ ກຳປັ້ນຈັ່ງຊີ້ໄດ້ບໍ່? ກຳຈັ່ງຊີ້ ປັ້ນ ເຮັດຈັ່ງຊີ້ໄດ້ບໍ່? ບໍ່ໄດ້ ມີສ່ຳນັ້ນ. ສັ່ນຢູ່ພີ່ນ້ອງ. ໂອ້ ໄປກ່ຽວເຂົ້າມາ ເອົ້າ ຄືວ່າມາຊັ້ນນະ ມາກິນເຂົ້າຢູ່ເຮືອນແລ້ວກັບໄປອີກ. ອໍ ເອົາ ກິນເຂົ້າອີ່ມແລ້ວບໍ່? ຍັງບໍ່ໄດ້ກິນ. ເອົາ ບໍ່ໄດ້ກິນເທື່ອ. ເອົາ ກຳລັງກິນບໍ່ເມື່ອກີ້ ຫຼືຈັ່ງໃດ? ເມື່ອກີ້ນີ້ກິນສົ້ມ. ເອົາ ກິນສົ້ມ. ອໍ ປະມານຈັກໂມງຈຶ່ງໄປ? ປະມານ 2 ໂມງ. 2 ໂມງ. 3 ໂມງ. ຕອນນີ້ຈັກໂມງ? ໂອ້ໂຫ ບໍ່ໄດ້ເບິ່ງ. ຕອນນີ້ປະມານ 1 ໂມງ. ຕອນນີ້ 1 ໂມງປາຍ. 2 ໂມງ. 12 ໂມງຕອນນີ້. ໂອ້ຍ ຍັງອີກເປັນ 2 ຊົ່ວໂມງ. ຂະໜົມກາບໍ່? ກາ ກາ. ຂະໜົມພໍ່ກ້າ. ພໍ່ກ້າ. ພໍ່ກ້າປູກ. ກ້າຄືລະ. ປີໜຶ່ງເນາະ ຈຶ່ງເອົາເຫຼັກອອກເນາະ. ປະມານປີໜຶ່ງ ຫຼືວ່າປີປາຍນີ້. ອ້າຍແທ້ບໍ່ກ້າເປັນທ່ານໝໍແຫຼະ ຢ້ານເຂັມ ຢ້ານເວລາຜ່າຕັດ. ໂອ້ ຢ້ານ ກໍຕອນ ຕ້ອງເກັ່ງທີ່ສຸດ. ເຂົາພາໄປແລ້ວຢ້ານ. ຄືເຮັດໄດ້ເນາະ ຕອນເຂົາອັນນັ້ນນະ ຕອນຜ່າທຳອິດນະ ມີດເຂົາ ເຂົາບັກດີເດ້. ເອີຍ ຄິດມາແລ້ວກໍຢ້ານ. ເຮົາຄິດເຮົາກໍຢ້ານ ຕອນເຮົາຄິດວ່າ ໂອ້ຍ ເອົາໄປ ເອົາເລັບອອກເລີຍ ອີໄດ້ສະຫຼົບອີກເລີຍ. ສະຫຼົບອີກແທ້ ເຂົາໃສ່ຢາສະຫຼົບເດ້ ເຂົາໃສ່ຢາມຶນ ແລ້ວກໍໃສ່ຢາສະຫຼົບ ແລ້ວກໍເຮົາກໍນອນ ແບບຄືເຮົານອນແລ້ວແບບ ໂອ້ໂຫ ນອນສະບາຍ ເຮົາບໍ່ຮູ້ສຶກເຈັບອີ່ຫຍັງຕ່າງເລີຍ ຈົນເທົ່າເຂົາຊິເຮັດແລ້ວແຫຼະ. ຕອນເຂົາຜ່າທຳອິດ ເຂົາກໍໃສ່ຢາສະຫຼົບ ແລ້ວກໍນອນເລີຍແມ່ນບໍ່? ບໍ່ຮູ້ສຶກເລີຍ. ບໍ່ຮູ້. ເຫື່ອໄຫຼໄຂ່ແຕກພີ່ນ້ອງເນາະ ກ່ຽວເຂົ້າມາ. ຈັກຄົນມື້ນີ້ໄປກ່ຽວເຂົ້ານະ? ມີແຕ່ແມ່ກັບຂ້ອຍ. ແມ່ ມີແຕ່ກັບແມ່ ນ້ອງໄມ້. ໂດຍ. ສອງຄົນຊື່. ແຕ່ບໍ່ເອົາໄມ້ໃຫ້ລາວ ບໍ່ໄດ້ຍິນສຽງ. ເອົ້າ ລືມ ຈົນຈົບແລ້ວ. ໂອ້ ໄປສອງຄົນບໍ່ງ່ອມບໍ່? ບໍ່. ບໍ່ງ່ອມ. ເອົ້າ ແລ້ວໄອ້ອັນນັ້ນເດ ໄອ້ຕັ້ງເດ? ໄອ້ ໄອ້ຫຍັງເກາະ ໄອ້ຕັ້ງນະ ຊື່ໄອ້ຕັ້ງ. ບໍ່ແມ່ນ. ໄອ້ຫຍັງເກາະ ໄອ້ໃຈ. ໄອ້ໃຈ. ລາວໄປ ເຂົາຈ້າງໄປຕຳເຂົ້າ ລາວໄປຈ້າງ ລາວໄປຕຳເຂົ້າລະ. ຕຳເຂົ້າ. ໂດຍ. ຕຳແນວໃດເຂົ້ານະ? ຕຳເຂົ້າເປືອກຫວາ? ເອີ. ຕຳຢູ່ໃສນະ? ຢູ່ພຸ້ນ. ຢູ່ບ້ານໃດ? ຢູ່ບ້ານເຮົານີ້? ເອີ ຢູ່ບ້ານເຮົານີ້ ແຕ່ວ່າທຳໄປ ໄປນຳຈັກປັ່ນເຂົ້າ. ເອີຍ ຄິດວ່າຕຳເຂົ້າ. ເອີ ເອົາໄປຕຳຊື່ ບໍ່ໄດ້ໄປປັ່ນ. ເອົາປັ່ນ ເອົາຈັກໄປປັ່ນເດີ. ໄປນຳເຂົ້າ. ເອົາຈັກປັ່ນ ຕັ້ງໆໆໆໆໆນະ. ບໍ່ແມ່ນ ໄປແປ້ນະນະ ແປ້ໃຫ້ເຂົາເອົາໄປກອງ. ຫອບເຂົ້າ ກູເຂົ້າ. ຫອບເຂົ້າ ກູເຂົ້າ. ຄິດວ່າເອົາອັນນັ້ນຫຍັງເກາະ ຄືເຂົາຕຳ ເອົາຄົກ ເອົາສາກກັນຕຳຫັ້ນນະ. ມື້ໃດກໍເຈົ້າວ່າບໍ່ໃຫ້ ເຈົ້າລອບ່ອນນ້ອງໄມ້ກັບແມ່ລາວໄປ ແຕ່ວ່າບໍ່ຮູ້ວ່າໄປຮອດໄຮ່ແລ້ວເຂົາໂທຫາແລ້ວບໍ່ໃຫ້ອ້າຍໄປ ເຂົາເອົາຜູ້ຊາຍ ເຂົາບໍ່ເອົາຜູ້ຍິງ. ນ້ອງຊິໄປຫວາ? ບໍ່. ຊິໄປແບກເຂົ້ານະ ເຈັບແບບນີ້ກໍຍັງສູ້ຊີວິດຢູ່. ໂອ້ຍ ທຳໄມ ໄຮ່ເຮົາບໍ່ໄກເດ? ບໍ່ໄກຕິ ປະມານ ຍ່າງໄປປະມານຈັກນາທີ? ປະມານ 20 ນາທີຊິຕິ. 20 ນາທີ. ຢູ່ນີ້ເຫັນຢູ່ບໍ່? ບໍ່. ຢູ່ນີ້ບໍ່ເຫັນ. ຍ່າງໄປ ມັນຈະມີທາງໄປນີ້ຫວາ? ທາງໄປຫ້ວຍພວນນັ້ນ. ອໍ ຍ່າງໄປທາງຫ້ວຍພວນພຸ້ນ. ເອີ. ອໍ ນາພຸ້ນບໍ່ມີໄຮ່ ນານ ກ່ຽວເຂົ້ານານ. ບໍ່ ເມື່ອກີ້ນີ້ນະ ນ້ອງໃໝ່ກັບແມ່ໄປກ່ຽວນີ້ ກ່ຽວເຂົ້ານາຫຼືວ່າກ່ຽວເຂົ້າໄຮ່? ກ່ຽວເຂົ້າໄຮ່. ເຂົ້າໄຮ່ນີ້. ໂດຍ. ຊິແລ້ວແລ້ວບໍ່? ແລ້ວແລ້ວ ໜຶ່ງແລ້ວ ມັນມື້ໜຶ່ງໄປແລ້ວກໍແລ້ວເລີຍ. ເຮັດຈັ່ງໃດ FC ບາງຄົນກໍມັກນ້ອງໃໝ່ເດ້ ເພາະວ່າຝັ່ງໄທ. ຖ້າປະເທດເຂົາມັກ ເອົາກໍໄດ້. ເອົາກໍໄດ້ ນ້ອງໃໝ່ບໍ່ເອົາເຂົ້າຕິ? ເອົາ. ເວົ້າຈັ່ງໃດ? ຄັນມັກກັນກໍເອົາ. ເວົ້າວ່າເຂົາມັກ. ເອີ ເຂົາມັກ ແຕ່ວ່າຢ້ານແຕ່ນ້ອງໃໝ່ບໍ່ມັກເຂົ້າ. ໂອ້ ມັກເຂົ້າກໍມັກເຂົ້າ ບໍ່ແມ່ນຄົນ ມັກເຂົ້າກໍມັກເຂົ້າ. ຂະໜາດມີຄົນມັກຊີ້ນີ້ ມາເປີດໃຈ ເປີດໃຈນ້ອງ ມັກແລ້ວເຂົາບໍ່ມີເມຍແລ້ວ ເຮົາກໍມັກເຂົາ ທີ່ວ່າ ກໍບໍ່ມີເນາະ. ບາງທີບາງຄົນກໍບໍ່ເຄີຍມີລູກມີເມຍ ມີເມຍມີລູກ ບາງຄົນກໍເປັນພໍ່ຮ້າງ ບາງທີກໍເປັນພໍ່ໝ້າຍໄປນະ. ຂ້ອຍວ່າບາງຄົນເຂົາກໍມີເມຍແລ້ວເນາະ ແລ້ວເຂົາກໍຍັງຮ້າງ ບາງຄົນເຂົາບໍ່ໄດ້ມີເມຍ ແຕ່ວ່າເຂົາອາຍຸຫຼາຍເນາະ. ເອີ ຄົນກໍອາຍຸຫຼາຍ 40 ປາຍ 30 ປາຍ 30 ປາຍ 40 ປາຍ. ເຮັດຫຍັງກິນນະ? ຄົວຈີນເນາະ. ບໍ່ມີຫຍັງກິນ. ບໍ່ມີຫຍັງກິນ. ເຮົາກໍ ຕຳມະເຂືອ. ເອີ ຕຳມະເຂືອ ເກັບມະເຂືອຢູ່ຫຼັງນາ. ບໍ່ໄດ້ກິນຊີ້ນນະ ຊີ້ນໝູເດ້. ບໍ່. ຊຸມເຮົາອັນນີ້ມັກກິນຊີ້ນໝູເນາະ. ເວລາຖາມວ່າກິນເຂົ້າປຽກນະ ກິນແຕ່ເຂົ້າປຽກໝູ. ຜູ້ສາວມົ້ງກໍມັກກິນແຕ່ເຂົ້າປຽກໝູ. ແຕ່ວ່າຂ້ອຍບໍ່ມັກກິນເຂົ້າປຽກ ຂ້ອຍມັກກິນແຕ່ເຝີ. ເຝີ. ໂດຍ. ເຝີໃສ່ຊີ້ນໝູແມ່ນບໍ່? ຕອນໄປກິນນຳໝູ່ ແລ້ວໝູ່ກໍວ່າ ເປັນຫຍັງເຮົາມາກິນເຝີຕະຫຼອດ ແລ້ວເຈົ້າບໍ່ປ່ຽນກິນເຂົ້າປຽກ? ຂ້ອຍວ່າບໍ່ມັກ. ອັນນີ້ລ້ຽງງົວເນາະ. ງົວນ້ອງໃໝ່ຈັກໂຕຊັ້ນ? ສອງ. ສອງໂຕ. ມີລູກແລ້ວ? ເອີ ກໍແມ່ນແມ່ກັບລູກຊື່ໆ. ເອົາ ແມ່ກັບລູກ. ເອີ ອໍ ພໍ່ດີຂຶ້ນແລ້ວບໍ່? ດີຂຶ້ນໜ້ອຍໜຶ່ງ. ດີຂຶ້ນແລ້ວ. ລາວກໍມີຄົນຈັບແລ້ວ ລາວກໍຍັງໄດ້ໜ້ອຍໜຶ່ງ. ໄປຖ່າຍໜັກຖ່າຍເບົານີ້ກໍຢູ່ໄກເນາະ ໄປປ່າພຸ້ນພີ່ນ້ອງເນາະ. ເຂົາກໍຈັກຍ່າງໄປ. ໂອ້ ບໍ່ມີໃຜເຮັດວຽກເນາະ ມີແຕ່ນ້ອງໃໝ່ ເອີ ແມ່ຊື່ໆເນາະ. ແລ້ວນ້ອງໃໝ່ກໍຍັງເຈັບຈັ່ງຊີ້ຢູ່ພີ່ນ້ອງ ທຸກຊີວິດເນາະ ໄປຫາ ເຈັບແຕ່ວ່າ ໄປກ່ຽວເຂົ້າ ກ່ຽວແລ້ວເຮົາກໍເອົາມືຈັບໄວ້ນີ້ນະ ຕອນເຮົາກ່ຽວໄດ້ແລ້ວເຮົາກໍຈັບ ຈັບໄດ້ຢູ່ ເອີ ຈັບໜ້ອຍໜຶ່ງ ຈັບໄດ້ໜ້ອຍໜຶ່ງ. ເຮົາກ່ຽວໄປນີ້ ເຮົາເອົາໄປນີ້ໄປຈັກໜ້ອຍໜຶ່ງ. ຖ້າເຮົາບໍ່ຈັບແລ້ວເຮົາກໍບໍ່ມີຕົວກ່ຽວເອົາໄວ້ເນາະ ແລ້ວເຮົາກໍກ່ຽວຕັກໆ ແລ້ວເຮົາຈັກ. ໂອ້ ສູ້ຊີວິດແຮງ. ບາງຄົນນີ້ບໍ່ເປັນຫຍັງ ສຸຂະພາບດີຢູ່ ກໍຍັງຂີ້ຄ້ານໄປເຮັດວຽກໄດ້ເນາະ. ແຕ່ວ່ານ້ອງໃໝ່ນີ້ເປັນຄົນໝັ່ນຂະຫຍັນ ພີ່ນ້ອງເນາະ ສູ້ຊີວິດແຮງ. ເອີ ສູ້ແລ້ວບໍ່ໄດ້ກິນ. ຄັນບໍ່ໄປຫາກໍບໍ່ໄດ້ກິນ. ເອີ ເຂົາວ່າຄົນເຂົາເບິ່ງນະ ເຮົາເຄື່ອງຄັກເຂົາກໍຮູ້ ແຕ່ວ່າເຮົາຫຽບເຂົາກໍບໍ່ຮູ້ເນາະ. ເອີ ແມ່ວ່າບໍ່ໄປ ຂ້ອຍວ່າໄປ ແມ່ວ່າ ຂ້ອຍວ່າຖ້າໄປກ່ຽວເຂົ້າ ແຕ່ວ່າ ເອີຍ ບໍ່ໄປ ແລ້ວຢ້ານມັນບໍ່ໝົດ ແລ້ວຂ້ອຍກໍຢາກໄປກ່ຽວນຳ. ແລ້ວເອື້ອຍນີ້ເດຊັ້ນ ເອື້ອຍໃຜເດ ບໍ່ໄປນຳ? ລາວຫາຫຍັງອີກໝົດແລ້ວ ເຂົາບໍ່ໄປແລ້ວ. ວັນນີ້ເຂົາກໍໄປກ່ຽວຂອງເຂົາມາແລ້ວ ມັນເມື່ອຍ ຂອງເຂົາລາວກໍໄກ ປະມານຍ່າງໄປຊົ່ວໂມງໜຶ່ງ. ແລ້ວມື້ນີ້ຜົວລາວກໍໄປ ເຂົາກໍຈ້າງໄປເຮັດວຽກແລ້ວ ລາວກໍໄປເຮັດວຽກແລ້ວ ລາວ ໄປຫອບເຂົ້າ ໄປກູ້ເຂົ້າເຂົາ. ຈ້າງເງິນບໍ່ ຫຼືວ່າໄປຊ່ວຍເຂົາ? ຈ້າງ. ຈ້າງເງິນ ມື້ເທົ່າໃດ? ມື້ລະ 200,000. 200,000 200,000 ກໍປະມານ 300 ກວ່າບາດໜ້ອຍໜຶ່ງ ພີ່ນ້ອງເນາະ. ໄປຈ້າງເງິນ. ມື້ນີ້ກໍມາເບິ່ງບ່ອນເຮັດຫ້ອງນ້ຳຂອງນ້ອງຊື່ໆເນາະ. FC ເພິ່ນກໍຊິຊ່ວຍຢູ່ດອກ ແຕ່ທາງຍັງບໍ່ຮອດເວລາເທື່ອເນາະ. ເພິ່ນກໍຖ້າເງິນເດືອນໄດ້ເນາະ. ເພິ່ນກໍຄືຊິໃຈດີແຮງ. ເຂົາກໍເຮັດວຽກຄືເຮົານີ້ ແຕ່ວ່າເຂົາສົງສານຫັ້ນນະ ຢາກຊ່ວຍ. ນ້ອງໃໝ່ກໍວ່າເກງໃຈຢູ່ວ່າຊັ້ນເນາະ ຄືຄລິບທີ່ແລ້ວ ນ້ອງໃໝ່ກໍເກງໃຈ. ເກັ່ງເນາະ ຕອນເຮົາໄປເຮັດລະ ບາງຄົນລະກໍເມື່ອຍເນາະ ເຮັດວຽກກໍເມື່ອຍ ແຕ່ວ່າເຂົາດີ ເຂົາກໍເກງໃຈເຮົາ ເຂົາກໍຢາກຊ່ວຍເຮົາ ເຮົາກໍເກງໃຈເຂົາເດ້. ເຂົາຄືໃຈດີທີ່ສຸດແລ້ວເນາະ ຍັງ ເຂົາກໍບໍ່ໄດ້ອັນນັ້ນດອກ ເຂົາກໍບອກແລ້ວວ່າ ເຂົາ FC ກໍເປັນຄົນທຳມະດາດອກ ກໍມີເງິນເດືອນ ເຮັດວຽກຫັ້ນແຫຼະ ເຮັດວຽກເຂົາກໍມີເງິນເດືອນກິນແມ່ນຫຍັງຫັ້ນ ກໍເຂົາເຫັນນ້ອງໃໝ່ແລ້ວເຂົາກໍຢາກຊ່ວຍຫັ້ນນະ. ກໍຄືວ່າເຂົາກໍໃຈດີໃຈບຸນແຮງທີ່ສຸດກັບນ້ອງໃໝ່ ເພິ່ນຢາກຊ່ວຍເຫຼືອນ້ອງໃໝ່ເນາະ. ໂອເຄ ດຽວອ້າຍກໍຊິຟ້າວກັບເຮືອນເດ້ ກັບບ້ານເດ້ ອ້າຍກັບກ່ອນ. ໂດຍ ເດີນທາງໄກອີກຕື່ມ 50 ກວ່າກິໂລແມັດ ພີ່ນ້ອງເນາະ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບນ້ອງໃໝ່ແຕ່ຕົ້ນຈົນຈົບເນາະ. ອວຍພອນໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເນາະ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເນາະ. ເອົາ ສຳລັບຄລິບນີ້ກໍພີ່ນ້ອງໄປກ່ອນເນາະ. ສະບາຍດີນ້ອງໃໝ່ ບາຍບາຍ. ໂດຍ ສະບາຍດີ. ບາຍບາຍ.